ວາມຂອບໃຈເປັນຢ່າງສູງເນາະ. ມື້ນີ້ການກ່າວປິດຂອງທາງຄະນະປະທານ ກໍເນື່ອງຈາກມີຄະນະປະທານສອງທ່ານເນາະ ເຮົາກໍ ເຈົ້າ ເພິ່ນກໍໃຫ້ໂອກາດວ່າ ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງລາວແດ່ເນາະ. ແຕ່ວ່າກ່ອນອື່ນນີ້ ຂ້າພະເຈົ້າກໍຂໍສະແດງຄວາມຊົມເຊີຍເປັນພິເສດມາຍັງນັກແຂ່ງຂັນທຸກໆທ່ານ. ຂໍສຽງດັງໆອີກບາດໜຶ່ງ. ພ້ອມດ້ວຍຊົມເຊີຍບັນດາທາງຄະນະກຳມະການຜູ້ຊົງຄຸນວຸດທິ ທີ່ເພິ່ນໄດ້ເຮັດວຽກຢ່າງໜັກໜ່ວງໃນຄ່ຳຄືນມື້ນີ້ ແລ້ວກໍຂໍຊົມເຊີຍນຳຄະນະຈັດງານ, ຄະນະຮັບຜິດຊອບທຸກພາກສ່ວນທີ່ວ່າມີສ່ວນໃນການເຮັດໃຫ້ງານໃນມື້ນີ້ມີຄວາມໝາຍສຳຄັນ ແລະ ກໍຖືກຈັດຂຶ້ນຢ່າງມີເນື້ອໃນຄວາມໝາຍເລິກເຊິ່ງອີ່ຫຼີເນາະ. ຂ້າພະເຈົ້າເຫັນວ່າເປັນງານທີ່ມີຄວາມໝາຍສຳຄັນອີ່ຫຼີ, ເຊິ່ງສ່ວນຕົວຂ້າພະເຈົ້າແລ້ວສາມາດສະຫຼຸບ ຫຼືວ່າຮຽນຮູ້ໄດ້ສາມອັນຫຼັກໆ. ອັນໜຶ່ງ, ງານຂອງພວກເຮົານີ້ເປັນການເປີດເວທີສຳລັບນັກເວົ້າ, ສຳລັບຜູ້ທີ່ມີພອນສະຫວັນໃນດ້ານນີ້, ມີຄວາມຮູ້ຄວາມສາມາດໃນດ້ານນີ້ໄດ້ສະແດງອອກ. ອັນທີສອງມາ ເປັນການເປີດເວທີໃຫ້ລູກໄດ້ມີຄຳສາລະພາບຕໍ່ຜູ້ມີພະຄຸນ, ຕໍ່ແມ່. ຄືຂ້າພະເຈົ້າເອງເປັນລູກຜູ້ໜຶ່ງ, ແຕ່ບໍ່ເຄີຍໄດ້ມີໂອກາດສາລະພາບຄືບັນດານັກແຂ່ງຂັນຂອງພວກເຮົາໄດ້ຂຶ້ນມາສາລະພາບຄວາມໃນໃຈສູ່ແມ່ຟັງ, ເພາະວ່າບໍ່ມີໂອກາດເລີຍຂ້າພະເຈົ້າ, ເພາະວ່າແມ່ໄດ້ໄປກ່ອນທີ່ວ່າຂ້າພະເຈົ້າຈະໄດ້ສາລະພາບໃນສິ່ງທີ່ວ່າບັນດາທ່ານໄດ້ຂຶ້ນມາເວົ້າມາວ່າຫັ້ນ. ອັນສິ່ງທີສາມທີ່ສຳຄັນທີ່ສຸດກໍຄືວ່າ ພວກເຮົາຈະເຫັນໄດ້ວ່າ ຄຳວ່າແມ່ ຍາມໃດກໍເປັນຜູ້ໃຫ້, ຍາມໃດກໍເປັນຜູ້ເສຍສະຫຼະ. ແມ່ຍອມເສຍສະຫຼະທຸກສິ່ງທຸກຢ່າງເພື່ອລູກ, ເພື່ອຜົວ, ເພື່ອຄອບຄົວ. ອັນນີ້ແມ່ນຄຸນສົມບັດອັນດີງາມຂອງແມ່ຍິງລາວທີ່ໄດ້ສືບທອດກັນມາ, ທີ່ວ່າທ່ານປະທານໄກສອນ ພົມວິຫານ ຂອງພວກເຮົາ ເພິ່ນກໍໄດ້ໃຫ້ໄວ້ໃນກອງປະຊຸມໃຫຍ່ແມ່ຍິງລາວທົ່ວປະເທດຄັ້ງທີ 1 ໜຶ່ງໃນຫ້າຄຸນສົມບັດອັນດີງາມຂອງແມ່ຍິງລາວກໍຄືໂຕນີ້ແຫຼະ, ຄືນ້ຳໃຈເສຍສະຫຼະ, ຮັກລູກແພງຜົວ, ທຸກສິ່ງທຸກຢ່າງເພື່ອລູກ, ເພື່ອຜົວ, ເພື່ອຄອບຄົວ. ສະນັ້ນ ໃນໂອກາດທີ່ວ່າວັນສ້າງຕັ້ງສະຫະພັນແມ່ຍິງລາວ ກໍຄືວັນສ້າງຕັ້ງວັນແມ່ທີ່ຜ່ານໄປນີ້ ກໍເຫັນວ່າມີເນື້ອໃນຄວາມໝາຍຫຼາຍ ແລະ ກໍອີກເທື່ອໜຶ່ງຂໍສຽງຕົບມືໃຫ້ຜູ້ເປັນແມ່ໝົດທຸກທ່ານເນາະ. ສະນັ້ນລະກໍຂໍຂອບໃຈຕື່ມອີກເນາະ ນຳທຸກໆພາກສ່ວນ ແລ້ວກໍໃນນາມທ່ານປະທານຮ່ວມ ຢາກໃຫ້ມີຄຳເຫັນຕື່ມອີກເນາະ. ເອົາ ຖືວ່າມື້ນີ້ກໍເປັນປະທານຮ່ວມ ກໍໃນນາມສາຍຊາວໜຸ່ມເນາະ. ກ່ອນອື່ນກໍຂໍນັບຖືແທນມາຍັງຄະນະກຳມະການເນາະ ຖືວ່ານັກເວົ້າທີ່ມີສີປາກທີ່ດີເນາະ ທີ່ຈະເປັນຜູ້ສືບທອດໃນອະນາຄົດ. ຖືວ່າເຮົາກໍເຫັນແລ້ວເນາະ ໃນນາມຄະນະກຳມະການເພິ່ນກໍມີໄວ້ໃນໃຈລະ ຜູ້ສືບທອດເພິ່ນ ເພິ່ນວ່າຊິປະໄດ້ເລີຍ ປະມານ 10 ປີລະ ຊິປະໄດ້ລະ ຖ້າສ້າງບໍ່ໄດ້ຊິບໍ່ປະ ວ່າຊັ້ນນະ ຊິເປັນມື້ໜຶ່ງມື້ດຽວຕະຫຼອດເນາະ. ຖືວ່າໂຄງການນີ້ ເວທີນີ້ ຖືວ່າເປັນການເປີດໂອກາດໃຫ້ບັນດານ້ອງໆເນາະ ເວົ້າລວມກໍແມ່ນສະມາຊິກຊາວໜຸ່ມໝົດທຸກຄົນທີ່ມີຄວາມໃຝ່ຝັນຢາກພັດທະນາຕົວເອງໃນຈຸດນີ້. ຖືວ່າພວກເຮົາເປັນພຽງຈຸດເລີ່ມຄັ້ງທຳອິດເນາະ ທີ່ເປີດຕົວແບບນີ້. ແຕ່ວ່າຖ້າຢາກໃຫ້ດີແທ້ເນາະ ໃນງານຕ່າງໆທີ່ວ່າຈັດຢູ່ບ່ອນທີ່ມີຊື່ສຽງແດ່ເນາະ ຫຼືວ່າວຽງຈັນເຊັນເຕີບໍ ຫຼືວ່າຊິເປັນລາວໄອເທັກ ຖ້າເຮົາໄປເປີດງານຕົວນີ້ ຖືວ່າຈະມີນັກຟັງມາຮັບຟັງຜູ້ເວົ້າທີ່ດີ ແລະ ຈະໄດ້ແຊປະສົບການ. ຖືວ່າມື້ນີ້ຂ້າພະເຈົ້າກະມາເຫັນຫຼາຍຄົນເນາະ ແມ່ນເວົ້າເລື່ອງຊີວິດຈິງສ່ວນຫຼາຍເນາະ ເປັນຊີວິດຈິງ ເຫັນໄດ້ວ່າມັນຈະສະທ້ອນຊີວິດໃຫ້ເຮົາເຫັນວ່າ ແມ່ນີ້ເປັນແມ່ ຄຳວ່າແມ່ເປັນຄຳທີ່ວ່າຍິ່ງໃຫຍ່ທີ່ສຸດເນາະ. ເພິ່ນມັກປຽບວ່າບຸນຄຸນແມ່ເທົ່າ ແມ່ນຫຍັງ ເພິ່ນມັກເວົ້າ ແມ່ນລະ ຕົວນີ້ລະ ຂ້າພະເຈົ້າກະຢາກຫຼົງໆລືມໆໜ້ອຍໜຶ່ງເນາະ ບໍ່ສຸດໄດ້ເລົ່າ ແຕ່ວ່າບຸນຄຸນນີ້ກະຍິ່ງໃຫຍ່ເນາະ. ຖືວ່າໃນໂອກາດອັນທີ່ມີຄວາມໝາຍ ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງເນາະ ແມ່ຍິງລາວຂອງເຮົານີ້ ຄົບຮອບ 3 ປີນີ້ ໃນນາມຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ຂໍຂອບໃຈເນາະ ແລະ ອວຍພອນໄຊໃຫ້ແມ່ຍິງລາວທຸກໆຄົນຈົ່ງມີສຸຂະພາບແຂງແຮງເນາະ ເຂັ້ມແຂງ ຮັ່ງມີ ລ່ຳລວຍ. ຂໍຂອບໃຈ. ທ້າຍອີ່ຫຼີເນາະ ກໍຂໍຝາກຄວາມຫວັງໄວ້ນຳອັນນາ ສູນພັດທະນາໄວໜຸ່ມເຍົາວະຊົນ ກໍຄືທາງອາຈານທອງດີເນາະ ວ່າຢາກເຫັນມີເວທີນີ້ ຢາກເຫັນມີລາຍການນີ້ອີກ. ອັນນີ້ເປັນການເລີ່ມຕົ້ນເປີດສາກ ແຕ່ວ່າຢາກເຫັນໃຫ້ມີຕໍ່ໆໄປ ແລ້ວກະເປັນຂະບວນການທີ່ກວ້າງຂວາງໂຕນີ້ໃຫ້ຫຼາຍ ທຸກພາກສ່ວນ ທົ່ວຄົນໃນສັງຄົມໄດ້ມີໂອກາດເຂົ້າຮ່ວມ. ຂໍຝາກຄວາມຫວັງໄວ້ເນາະ ແລ້ວກໍຂໍຂອບໃຈຫຼາຍໆ. ເຈົ້າ ຂອບໃຈສຳລັບຄຳຄິດຄຳເຫັນ. ໂດຍ.